ອຸບັດຕິເຫດອີກແລ້ວເດີ ສີ່ແຍກວັດໃຈຄືເກົ່າ. ລາວລອຍຄ່ອຍ ລາວຄ່ອຍສອກເຝົ້າ ລົດຕູ້ມາທາງໃດ? ຄັນນີ້ຂ້ອຍແລ່ນມາບໍ່ໄຫວ ເອົາ ລາວມາທາງນີ້ຕິ ໂອ້ ລົດແລ່ນແຕ່ກູເຊີມາພີ້ ອ້າຍນີ້ມາທາງນີ້ນະ ມາທາງລົດລຸງນີ້ ອ້າຍນີ້ ຄ່ອຍສະໂລຮຸນໃດ ຮຸນໃດສະໂລ ຄ່ອຍເລີຍຟ້າວສະປີດອອກມາ ມາທາງນັ້ນກໍຍັງວ່າລະວັງ ມັນບໍ່ວິດ ຄັນນັ້ນຂ້ອຍແລ່ນມາບໍ່ໄຫວຫັ້ນນະ. ບໍ່ແມ່ນ ເຮົາຍັງຟັງບໍ່ລະອຽດ ລົດຕູ້ນີ້ມັນລົດເຈົ້າຂອງລົດ ແລນຄຣູເຊີເຂົາມາທາງດາວໂລງ ໂອ້ ລາວໄດ້ຂີ່ລົດຕູ້ບໍ່? ລາວຂີ່ລົດຕູ້ ລາວມາລົດໂດຍສານ ລາວມາຕ້ອງຈອດແບບລົດຕູ້ ເຈົ້າຂອງລົດເປັນຫຍັງຢູ່ບໍ່? ເຈົ້າຂອງ ເປັນຫຍັງເດ້ ລາວໄປຢືນຢູ່ ຂ້ອຍຈະໄປເຫັນວິດຮຸນໄດຫັ້ນນະ ຂ້ອຍສະລໍໜຶ່ງແລ້ວ ແລ້ວຮຸນໄດກໍສະລໍ ຂ້ອຍສະປີດເລີຍ ສະປີດເລີຍ ເຈົ້າບໍ່ໄດ້ເບິ່ງເຄື່ອງ ຄັນນີ້ມັນຊັດມາໄວ ໃຫ້ຢູ່ຄົນບໍ່ໄດ້ເປັນຫຍັງ ດີໃຈດ້ວຍ ຢ່າລືມວ່າສີ່ແຍກມໍລະນະ ຖ້າບໍ່ໄດ້ຮູ້ ບໍ່ຢາກມາໃກ້ ອັນນີ້ ແຍກມໍລະນະ ທ່ຽງສອງຄັນກໍມີ ເດືອນໜຶ່ງມີໂລດເທື່ອໜຶ່ງ ທຸກຄັ້ງນະ ແມ່ນ ເລື້ອຍໆ ທຸກເດືອນເລື້ອຍໆ ເພາະວ່າລົດນ້ອຍລົດໃຫຍ່ ລົດຂ້ອຍ ບໍ່ຈັກວ່າມັນຄັກທາງຊີເມັນ ແຕ່ຢ່າລືມວ່າໃນນີ້ແມ່ນສີ່ແຍກມໍລະນະ ຄັນໜຶ່ງມາພຸ້ນ ລົດໃຫຍ່ພຸ້ນກໍແລ່ນໄວ ຂ້ອຍກໍລ້ຽວບໍ່ເຫັນ ມັນລະມາໄວກວ່າ ໄປຂໍຢາງ ໄປຂໍຢາງ ຢາງລົດເກົ່າເຂົານັ້ນ ສີ່ຫ້າອັນມາຕັ້ງແລ້ວ ຕັ້ງໃສ່ແຕ້ມຂາວແດງ ເພາະວ່າຈະຊ້າແນ່ນອນ ເພາະມັນມີບໍ່ໄດ້ຂີດຂວາງ ເຈົ້າບໍ່ໄດ້ເບິ່ງ ມັນຕ້ອງໄດ້ເບຣກແລ້ວ ຂ້ອຍເບິ່ງແລ້ວ ແຕ່ວ່າລາວແລ່ນໄວ ຂ້ອຍສະລໍຕົງນີ້ ຕົງນີ້ມາ ຂ້ອຍຈຶ່ງປິດ ມັນໄລ່ຄັນນີ້ສະລໍມາດີນະ ລາວສະລໍໄວ ຂ້ອຍກໍພາຢຽບອອກມາ ແກ້ໄຂນະ ຕ້ອງເອົາຢາງລົດມາໃສ່ ຄັນວ່າບໍ່ຢາກ ຄືເກົ່າ ປ້າຍ ອັນນີ້ກໍມີປ້າຍ ອັນນີ້ກໍມີປ້າຍ ເຮັດໄດ້ຄືເກົ່າ ມັນບໍ່ເຫັນ ມັນແຍກນີ້ ບໍ່ມີໄຟສະລໍ. ແຕກໝົດຄັນນີ້ ຄົນບໍ່ເປັນຫຍັງເດີ ຄົນນະ. ລົດຂ້ອຍຫາກະແປງຢູ່ແລ້ວ ກະແປງເຂົາ ສີ່ແຍກນີ້ມັນເອົາເລີຍໆ ເຈົ້ານະຂັບລົດຕູ້ບໍ? ມາເອົາເລີຍເດີ. ຕຳສິບທາງລາວ ລາວ ປ້າເຕີ ແລ້ວກໍສະລໍຢູ່ໃດ ຢູ່ໃດກໍສະລໍ ສະລໍຢູ່ນັ້ນ ແຕກເລີຍເນາະ ນັ້ນແຫຼະ ຢາງລົດແຕກເລີຍ ໄດ້ຍິນສຽງບຸ້ມບໍ່ ອັນແຫຼະ ໄດ້ຍິນສຽງບຸ້ມວ່າເອົາອີກແລ້ວ ໄດ້ຍິນສຽງບຸ້ມແມ່ນໆໂລດ ສີ່ແຍກນີ້ ລົດຍັງໃໝ່ໆເນາະ ລົດປ້າຍງາມຢູ່ ອາ ໄຄແຕ່ຄົນບໍ່ເປັນຫຍັງ ຖົງລົມຈົນແຕກອອກມາເດ້. ບໍ່ໃຫ້ເວົ້າແລ້ວ. ແລ້ວມັນມາແຕ່ໃສ? ເຮືອນຢູ່ນີ້. ໂອ້ ເຈົ້າຢູ່ນີ້. ໄດ້ຍິນສຽງບຸ້ມມັນຈະອອກມາ. ແລ່ນອອກມາເລີຍ. ສຽງບຸ້ມເລີຍ. ສຽງບຸ້ມ ຜົວວ່າ ເອົາແລ້ວ. ເຈົ້ານັ່ງທາງລົດບໍ? ໃຄໄດ້ກໍບໍ່ເປັນຫຍັງເນາະ. ບໍ່ໄດ້ກະແທກ ບໍ່ໄດ້ຫຍັງຕິ. ເຈົ້ານັ່ງໜ້ານັ່ງຫຼັງ? ຜູ້ຂັບລາວກໍບໍ່ໄດ້ເປັນຫຍັງເນາະ. ເຈົ້ານະ ໂອ້ ລົດນີ້ຫາ ລົດໂດຍສານແຫຼະມາສົ່ງເຈົ້າ. ເຈົ້າຂີ່ໂດຍສານມາແຫຼະ ເຂົາຊິມາສົ່ງເຈົ້າ ແລ້ວບັງເອີນມາຮອດນີ້. ຄົນສຸດທ້າຍ. ເຈົ້າຂອງລົດນີ້ບໍ? ນີ້ເດ້ນີ້ ເຂົາແຖວໆນີ້ເດ້ນີ້. ຍິງຮະ? ແມ່ນ ຜູ້ຍິງນັ່ງໂທລະສັບພຸ້ນ. ລົດລາວຍັງໃໝ່ໆເລີຍ. ຄືລາວວ່າລາວຫຼີກລົດຫຍັງ ແລ້ວລາວກໍເລີຍມາຕຳຖືກລົດນີ້ບໍ່ຈັກ. ເອີ້ນຜູ້ຂັບລົດໂດຍສານນະ. ລົດປ້າຍມາແຕ່ພຸ້ນ ກໍປ້າຍ ເຂົາບໍ່ເຫັນປ້າຍເດ້ ຂ້າງຫຼັງ ປ້າຍໄກໂພດ. ໝໍມີມະໂທລະສັບ ໂທລະສັບໃຜມີມະ ມີກ່ອນ. ເຂົາບໍ່ໄດ້ເມືອເດ້ ເອົາເງິນເຈົ້າໃຫ້ບົງ. ບໍ່ ບໍ່ແມ່ນດອກ. ເຮືອນເຈົ້າບໍ່ແມ່ນຢູ່ນີ້ຫາວະ? ເອີ ຕົກໃໝ່ນີ້ເດ້ ເຮືອນໃຫຍ່ໆ ອະ. ເມຍລາວໄດ້ ຮະ? ບໍ່ຈື່ແລ້ວ. ໂອ້ ກ້ອງ ໂອ້ ກ້ອງເຮືອນລາວມີບໍ່? ມີ ຕະຫຼາດຖືມີໝົດ ຕະຫຼາດຖື. ໂອ້ ກ້ອງລາວຫາອອກມາຮອດພີ້ເລີຍ. ໂອ້ ຮອນ ຕະຫຼາດຖືມີຕະຫຼາດໂຕນີ້ຫຼອກ. ສ່ວນຫຼາຍມີແຕ່ຄັນນີ້ຫຼອກ ເພາະໄວ. ໂອ້ ມີຮອດ ກໍໄດ້ພວກ ໂອ້ ນີ້ບໍ່ໄດ້ໄມ້ນີ້ ແຈກລົງນະ ແຈກມັນລົດປິ່ນຂອງພວກລົງມາ. ຕຳຫຼວດເພິ່ນມາເຄຍຢູ່ເດີ. ດຽວຂໍອະນຸຍາດຈົບໄລຟ໌ກ່ອນເດີ. ໃຜກາຍມາທາງນີ້ກໍໃຫ້ລະມັດລະວັງເດີ. ສີ່ແຍກເກົ່າ ສີ່ແຍກວັດໂພໄຊ.